ຍ ຝົນຕົກໜັກ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ກາບສະບາຍດີເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກໍພາເອື້ອຍກັບແມ່ເຂົ້າຫ້ວຍເນາະ ແຕ່ວ່າຕອນນີ້ນີ້ແມ່ບໍ່ໄດ້ຍ່າງມາກັບພວກເຮົາ ແມ່ຮ່ອນຄຳຢູ່ລຸ່ມເນາະ ມີແຕ່ພວກເຮົາສອງຄົນຂຶ້ນມາຈຸດທີ່ເຮົາຈະພັກຈະນອນຄືນນີ້ແຫຼະ. ບ່ອນທີ່ເຮົາຈະນອນກໍຄືບໍລິເວນນີ້ແຫຼະ ເຮົາຊິສ້າງທີ່ພັກເນາະ ສ້າງທີ່ພັກໄວ້ກ່ອນທີ່ເຮົາຈະອອກໄປຮ່ອນຄຳ ຫຼືວ່າອອກຫາກິນ ສ້າງທີ່ພັກໃຫ້ມັນດີ ຢ້ານວ່າຕອນແລງມານີ້ຝົນຕົກເນາະ. ອີກຢ່າງກະມານອນຄັ້ງນີ້ກະແມ່ມານອນນຳກັນ ກໍເລີຍຕ້ອງເຮັດໃຫ້ມັນດີເນາະ ເພື່ອປ້ອງກັນບໍ່ໃຫ້ໜາວເວລາເຮົາຫຼັບເຮົານອນເນາະ. ໂອເຄ ແມ່ນແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນຄ່ຳຄືນນີ້ ວ່າເຮົາມີການເຄື່ອນໄຫວແບບໃດແດ່. ຊິອອກໄປຕັດໄມ້ໄຜ່ໄມ້ພຸງນີ້ແຫຼະ ມາສ້າງທີ່ພັກ. ບໍລິເວນນີ້ກໍເປັນພື້ນທີ່ທີ່ເຮົາເຄີຍພາເອື້ອຍມານອນໃນເດືອນກ່ອນໆ ແຕ່ວ່າມາວັນນີ້ເຮົາມານອນຄືນອີກຢູ່ນີ້ ຟືນກໍຍັງ ນີ້ຟືນເກົ່າ. ຮອດທຸກຄົນເອີຍ ປົດເຄື່ອງຊຸດຍາວ. ເອົາຈັກຕອກເພື່ອເຮົາມັດ ເຮົາມັດກະບໍ່ຫຼາຍຈຸດດອກ ມີແຕ່ຈຸດນັ້ນ ຈຸດເບື້ອງນີ້. ຈັກໄວ້ສ່ຳນີ້ແຫຼະ. ທ່ອນໜຶ່ງເຮົາຜ່າໄດ້ 4 ເສັ້ນ. ເຮົາມັດແຕ່ບ່ອນສົ້ນຢູ່ນີ້ ເຮົາມັດຈອມ ຖ້າວ່າເຮົາບໍ່ມັດ ຢ້ານລົມພັດແຮງ ມີໂອກາດມັນປິວໄປ. ຖືວ່າລຽບຮ້ອຍ ຂ້ອຍສານເປັນຫາງເນາະ. ຖືວ່າລຽບຮ້ອຍເນາະ ເຮົາສ້າງທີ່ພັກ. ສ່ວນພື້ນນີ້ເຮົາບໍ່ຕ້ອງຍົກເນາະ ນອນຕິດກັບພື້ນເລີຍ. ມີແຕ່ຈັກໜ້ອຍໃກ້ຊິນອນ ເຮົາຊິອອກໄປຕັດໄມ້ມາປູ ເພື່ອເຮົານອນມັນນຸ້ມ. ອັນນີ້ຖ້າວ່າຝົນຕົກເຮົາກໍບໍ່ຢ້ານແລ້ວ ກັນໄດ້ດີ. ແມ່ກັບບ່າວເອື້ອຍນີ້ແມ່ນອອກໄປຮອນຄ່ຳ ຂ້ອຍມາສ້າງທີ່ພັກແລ້ວ ຊອກຟືນມາດັງໄຟກັນແລ້ວ ນັ່ງພັກຜ່ອນກ່ອນ. ມາເບິ່ງແມ່ກັບອາເອື້ອຍຮ່ອນຄຳ. ເຮີ້ຍ ຢູ່ນີ້ເຈົ້າ. ນີ້ຊຸດທີ່ເຈົ້າຮ່ອນ. ປາດໂທ້ ໄດ້ຫຼາຍແທ້ ຕັ້ງແຕ່ເຊົ້າໄດ້ນີ້. ໄດ້ອີກບໍ່ຫຸ່ນໜຶ່ງ? ຄືຊິໄດ້ຢູ່ຫຸ່ນໜຶ່ງ. ຂົວມັນເລິກ ເຂົາເຈົ້າຂຸດຮ່ອນ. ສ່ວນຢູ່ລຸ່ມນີ້ເຂົາເຈົ້າໃຊ້ຈັກ ຈັກຮ່ອນຄຳ. ນີ້ ເຂົາເຈົ້າຮ່ອນເບິດ ຈາກນີ້ຂຶ້ນໄປ. ສ່ວນຫຼາຍຊ່ວງຮ່ອນແບບນີ້ນີ້ ຄົນໃນບ້ານນີ້ ເຂົາມີແຕ່ລົງຮ່ອນຄຳ ລົງມາຢູ່ນ້ຳ. ເຂົາເຈົ້າກະມອດຈັກແລ້ວ ເຂົາຊິກຽມເດີນທາງກັບບ້ານ ເພາະວ່າຈາກນີ້ໄປຫາບ້ານເຮົາກະໄກ ໃຊ້ເວລາການຍ່າງນີ້ໄດ້ຊົ່ວໂມງປາຍ. ສຳລັບຄົນທີ່ນອນນີ້ຍັງໄດ້ຮ່ອນຕໍ່ຢູ່ ຢູ່ນີ້. ຄົນທີ່ເມືອນີ້ກຽມເມືອແລ້ວ. ຄົນງານທີ່ເພິ່ນຮ່ອນຕັ້ງແຕ່ເຊົ້າ. ບໍ່ຮູ້ວ່າຊິໄດ້ເທົ່າໃດ. ເພິ່ນຊິຍັດໃສ່ແກ້ວອັນນີ້. ອັນນີ້ໂຕມື້ວານບໍ່? ເຮົາເລີ່ມໃສ່ມອງແລ້ວທຸກຄົນເອີຍ. ຕອນນີ້ກໍເວລາ 4 ໂມງແລ້ວ ໃສ່ມອງປະ. ມັດຫີນໄວ້ເບື້ອງຕົ້ນ. ເອົາມອງໂຕໃໝ່ມາໃສ່ບ່ອນນີ້ ມອງຖີ່. ອນນີ້ຄົນງຽບແລ້ວທຸກຄົນນະ ຍິນສຽງຈັກຈັ່ນຮ້ອງ ຊ່ວງ 5 ໂມງ 6 ໂມງ. ນີ້ຄັບ ມີແຕ່ສອງຄົນຍັງຮອນຄຳ ແມ່ກັບປ້າເນາະ ເພິ່ນສອງຄົນຮອນ. ຕອນນີ້ກໍມາຮອດທີ່ພັກແລ້ວ ພາເອື້ອຍໄປຕັກນ້ຳ ຊິຫຸງເຂົ້າ. ພໍດີຮອດ 6 ໂມງເນາະ ເຮົາກັບມາຮອດທີ່ພັກ. ສ່ວນອັນນັ້ນແມ່ນທີ່ພັກຂອງບ່າວເປືອກກັບເມຍ ເພິ່ນນອນຢູ່ລຸ່ມ ນອນໃກ້ກັນນີ້ແຫຼະກັບເຮົາ ແຕ່ວ່າເພິ່ນຫັ້ນໄປໃສ່ອັນມອງທາງເທິງ ຂ້ອຍໃສ່ລົງລຸ່ມ. ເອື້ອຍເອົາເຂົ້າມາຫຸງ ເຂົ້າເຈົ້ານີ້ແຫຼະ ເອົາມາຕົ້ມມາຫຸງ. ເນາະ ເຂົ້າເມັດໃຫຍ່ ເຂົ້າເມັດໃຫຍ່. ອັນນີ້ແຫຼະເຂົ້າທີ່ເຮົາໄດ້ຮັບເນາະ ເຂົ້າທີ່ເຂົາເຈົ້າຊ່ວຍເຫຼືອ ເຮົາໄປຮັບເອົາຈາກເມືອງ 11 ກິໂລ ສະເພາະຄອບຄົວເຮົາເຈັດຄົນ. ອັນນີ້ກໍຄັ້ງທຳອິດທີ່ເຮົາຕົ້ມເອົາມາກິນ. ຊ່ວງຢູ່ບ້ານກໍຍັງບໍ່ທັນເອົາມາກິນ ເພາະວ່າຍັງເຂົ້າເຈົ້າທີ່ເຮົາຊື້ນຳຄົນຫວຽດ. ຕັດເອົາໃບໄມ້ເພື່ອເຮົາມາປູບ່ອນທີ່ພັກທີ່ນອນ. ຖ້າວ່າເຮົາບໍ່ປູນີ້ ມັນເຈັບໂຕເຮົານອນ. ໂອເຄ ຮຽບຮ້ອຍ ມາປູບ່ອນນອນ. ບັນຍາກາດກະຊິເລີ່ມມືດເລີ່ມມົວແລ້ວ. ຂ້ອຍກະອາບນ້ຳແລ້ວເນາະ ເພາະວ່າບາງກີ້ເຮົາລົງນ້ຳຂຸ່ນ ເຮົາຕ້ອງອາບນ້ຳ ໃສ່ນ້ຳຫ້ວຍນ້ອຍ ເຮົາອາບ. ງຽບເລີຍທຸກຄົນເອີຍ. ອອກຫາເຫຍື່ອກ່ອນທຸກຄົນ ບໍ່ຮູ້ວ່າຊິໄດ້ຂຽດຫຼືບໍ່ ມີແຕ່ທຸກຄົນຕິດຕາມເບິ່ງນຳກັນ. ຫອຍ ບໍ່ຮູ້ວ່າເຂົາກິນໄດ້ຫຼືບໍ່ ຫອຍຊະນິດນີ້. ໂອ້ ນ້ຳ ລະວັງສຸດໆເດ້ ເວລາເຮົາຈັບນີ້ ມັນຍ່ຽວຖືກຕານີ້ ແສບຕາເລີຍ. ໂຕແມ່ໃຫຍ່ສຸດແລ້ວສ່ຳນີ້. ຝັ່ງເບື້ອງນັ້ນນີ້ແມ່ນບ່າວເປືອກເພິ່ນເຍືອງ ຂ້ອຍເຍືອງຝັ່ງເບື້ອງນີ້. ໂອ້ ຕົ້ນໄມ້ອັນນີ້ເຕັມແຕ່ຫຍ້າແບບນີ້ເກີດ. ນີ້ ຍາວຄັກ ຮາກໄມ້ ຮາກຍາວ. ພຸ້ນ ຢູ່ເທິງແມ່ນບໍ່ກົບ? ໂອ້ ມັນຢູ່ສູງ ເຮົາປີນຂຶ້ນ ສູງຂະໜາດເຮົາຂຶ້ນຈັບ. ບໍ່ຄ່ອຍເຫັນຂຽດທຸກຄົນເອີຍ. ຄັນຄືນທີ່ມັນອອກຫຼາຍນີ້ ມີສຽງໂຕຜູ້ມັນຮ້ອງປິບໆ ປິບໆ ແຕ່ວ່າຄືນນີ້ນີ້ບໍ່ຍິນເລີຍ. ສົມພໍເຮົາຍ່າງໄປກໍບໍ່ເຫັນ. ໂອ້ ກະເຕື້ອຍນອນລະ. ແມ່ນີ້ຢູ່ລຸ່ມ. ເຕື້ອຍເພິ່ນປາດໄສ້ມັນອອກ. ເບິດສ່ຳນີ້ແຫຼະຜົນງານ. ເຮົາເຍືອງກົບເຍືອງຂຽດກໍໄດ້ສີ່ຫ້າໂຕ ແລ້ວປາຫຼາດອີກໂຕໜຶ່ງ. ປາຫຼາດຕອນທ່ຽງເຮົາໄດ້. ຜັກຫອມນີ້ເຮົາໃສ່ເບິດເລີຍ ປຸງໄວ້ຕອນຍັງດິບ. ມື້ເຮົາຕົ້ມນີ້ເຮົາຈະບໍ່ໄດ້ປຸງອີ່ຫຍັງ. ເຮົາຊິໄປຫາບໍ່ເປືອກກ່ອນ ໄປເບິ່ງຜົນງານບໍ່ເປືອກເຫຍື່ອຂຽດເບື້ອງນັ້ນ ເພິ່ນໄດ້ເທົ່າໃດ. ໂອ້ ຈັ່ງໃດບໍ່ເປືອກ? ຮະ? ຄືວ່ານອນໄວ? ນອນເຝົ້າແມ່ ແມ່ວ່າຫິວເຂົ້າ. ໂອ້ ຖ້າລູກຫາຂອງກິນນະ. ແມ່ນ ເຮົາໄປຫາຂອງກິນບໍ່ໄດ້ ບາງຍາມເລີຍ. ໄດ້ຈັກໂຕຂຽດ? ຫັ້ນແຫຼະ ຫັ້ນ ໃສ? ເບິ່ງຕິ ບໍ່ມີຂຽດ ມີແຕ່ປາ. ໂອ້ ບໍ່ເປືອກເພິ່ນຢາມມອງເລີຍ. ແມ່ນ. ຄັນວ່າເຮົາບໍ່ຢາມມອງນີ້ ຄັນວ່າເຮົາບໍ່ຢາມມອງນີ້ບໍ່ໄດ້ສ່ຳ ແມ່ນ ບໍ່ໄດ້ອາຫານແລງ. ແມ່ນໆ ເຮົາເລາະງົມນີ້ບໍ່ໄດ້ພໍໂຕເລີຍ. ແມ່ນ. ການຂຽດກໍບໍ່ໄດ້ພໍໂຕຊັ້ນ. ຊີ້ນປາ ຊີ້ນກົບ ເຮົາຕົ້ມສຸກນີ້ ໃສ່ຜັກກູດລົງ ໃສ່ເລີຍ. ໂອ້ ສຸກແລ້ວຂອງກິນເຮົາ ປຸງອອກເລີຍ. ຕັກເຂົ້າອອກໃສ່ບາງ ເພາະວ່າໝໍ້ອັນນີ້ນີ້ເຮົາຊິຕົ້ມນ້ຳ ບໍ່ໄດ້ເອົາເຕົາກາມານຳ ກໍເລີຍຕົ້ມໃສ່ໝໍ້ອັນນີ້. ເງົາໄໝ້ ເບື້ອງນັ້ນໄໝ້ ເພາະວ່າໄຟມັນແຮງ. ເຂົ້າປະໃສ່ບາງ ຕັກຂອງກິນ. ຕອນນີ້ພວກເຮົາກໍມານັ່ງຮ່ວມພານຳກັນ ໃກ້ອັນທີ່ພັກຂອງບໍ່ເປືອກ. ເອົາ ມາ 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 ມາກິນເຂົ້າແລງນຳກັນ. ບໍ່ແມ່ນແລງດອກ ກາງຄືນແຫຼະຕອນນີ້ ຮອດ 8-9 ໂມງ. ແມ່ບໍ່ເປືອກກັບແມ່ຄອຍ ແລ້ວກໍປ້າຜູ້ນີ້ ຄືຊິຫິວແຮງ. ເອົາ ລົງມື ມາ ມາ ພໍ່ແມ່ເອີຍ ກິນເຂົ້ານຳກັນ ກິນເຂົ້າຊ່ວງກາງຄືນນີ້ແຫຼະ. ຕັກອີກ ຍັງບໍ່ເຖິງ ຍັງຕັກ. ເອົາ ກິນ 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 ກິນ. ກິນ ກິນ ກິນໃຫ້ອີ່ມ ຈະໄດ້ນອນບໍ່ຫຼັບ. ແມ່ນ ແຮ່ງ ເຂົ້າ ຍັງກິນເຂົ້າບໍ່ອີ່ມ ນອນບໍ່ຫຼັບ. ກິນເຂົ້າຕອນເດິກໆ. ກິນມາກິນ. ຈັກໜ້ອຍທ້ອງ. ຈັກໜ້ອຍນອນກາງຄືນ ທ້ອງດັງອວກແລ້ວ ຫິວເຂົ້າ. ກິນແມ່. ນ້ອຍ ກະລຸນາ. ເຮົາກິນເຂົ້າແລ້ວນີ້ ເຮົາມາຕົ້ມນ້ຳ ຕົ້ມນ້ຳປະເພື່ອເຮົາກິນມື້ອື່ນ. ຕອນນີ້ພວກເຮົາກໍພາກັນເຂົ້າບ່ອນນອນບ່ອນຢູ່. ແມ່ນີ້ແຮ່ງນອນໄປ ເພາະວ່າເມື່ອຍແຫຼະ ເພິ່ນຮອນຄ່ຳ 10 ໂມງແລ້ວຕອນນີ້ ແລ້ວຊິພາກັນນອນ. ໂອ້ຍ ນອນຟັງສຽງນ້ຳໄຫຼ. ຝົນຕົກໜັກທຸກຄົນເອີຍ. ໂອ້ຍ ຝົນຕົກໜັກ ຜ້າບັດເຮົາກັນບໍ່ຢູ່ ປຽກເບິດ. ຟືນເຮົາກໍຍ້າຍມາສຸມຢູ່ນີ້ອີກ ເພາະວ່າບ່ອນນັ້ນມັນປຽກແລ້ວ. ລຸກມານັ່ງແລ້ວບາດນີ້ ເມື່ອຝົນໄດ້ຕົກ. ຜ້າບັດທີ່ເຮົາປູນີ້ ເຮົາກະເກັບມ້ຽນບ່ອນດຽວ ເພາະວ່າຜ້າບັດທີ່ເຮົາກາງອັນນີ້ ມັນກັນຝົນບໍ່ຢູ່ເນາະ ມັນຮົ່ວ. ແພມັນຄ້າຍຄືຄັນຮົ່ມຄັນຈອງນີ້ແຫຼະ ບໍ່ຄືຜ້າບັດອັນນີ້ເດ້. ນີ້ ຜ້າບັດອັນນີ້ນີ້ກັນຝົນໄດ້ດີ ແຕ່ຜ້າບັດທີ່ເຮົາກາງອັນນີ້ນີ້ ມັນຍ້ອຍຕະຫຼອດ ມັນຮົ່ວ.